ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນຢູ່ຕ່າງປະເທດ ຈະນຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ປະທານປະເທດກູບາສຳຫຼວດການຊ້ອມຮົບປ້ອງກັນຊາດ ໂດຍເນັ້ນໜັກເຖິງການກຽມພ້ອມ ແລະ ຄວາມສາມັກຄີ. ວັນທີ 24 ມັງກອນ 2026 ນີ້, ເວັບໄຊທຳນຽບປະທານປະເທດກູບາແຈ້ງຂ່າວວ່າ ທ່ານ ດີອາສ ກາເນລ ປະທານປະເທດກູບາ ໄດ້ສຳຫຼວດການຊ້ອມຮົບປ້ອງກັນປະເທດ ເພື່ອປະເມີນສະພາບການປະສານງານລະຫວ່າງພາກສ່ວນຕ່າງໆຂອງລະບົບປ້ອງກັນປະເທດ. ໃນເວລາເປີດການຊ້ອມຮົບ, ທ່ານ ດີອາສ ກາເນລ ກ່າວວ່າ ຮູບການດີທີ່ສຸດເພື່ອຫຼີກລ່ຽງການຮຸກຮານ ແມ່ນໃຫ້ປະເທດຈັກກະພັດນິຍົມຕ້ອງຊັ່ງຊາຄ່າຕອບແທນໃນການຮຸກຮານກູບາ. ສິ່ງນີ້ສົມຄວນແມ່ນຊີ້ຂາດຢູ່ນຳການກະກຽມຂອງກູບາຕໍ່ການເຄື່ອນໄຫວທາງການທະຫານແບບນີ້. ປັດຈຸບັນ, ການພົວພັນລະຫວ່າງກູບາ ແລະ ອາເມລິກາ ພວມຢູ່ໃນສະພາບເຄັ່ງຕຶງໃນລະດັບສູງ. ວັນທີ 11 ມັງກອນນີ້, ທ່ານ ໂດນັລ ທຣຳ ປະທານາທິບໍດີອາເມລິກາ ໄດ້ເພີ່ມຄວາມກົດດັນຕໍ່ກູບາອີກເທື່ອໜຶ່ງ, ໂດຍຂົ່ມຂູ່ວ່າ ຖ້າກູບາບໍ່ບັນລຸສັນຍາໂດຍໄວ, ຈະຜະເຊີນກັບສະພາບທີ່ບໍ່ມີນ້ຳມັນເຊື້ອໄຟ ແລະ ເງິນທຶນໄຫຼເຂົ້າກູບາ. ທ່ານ ດີອາສ ກາເນລ ກ່າວຕອບໂຕ້ວ່າ ກູບາຈະບໍ່ໂຈມຕີ ຫຼື ຂົ່ມຂູ່ປະເທດໃດໆກ່ອນ, ແຕ່ໄດ້ກຽມພ້ອມແລ້ວຈະປົກປັກຮັກສາດິນແດນທົ່ວປະເທດ. ພາຍຸລະດູໜາວທີ່ຮ້າຍແຮງໄດ້ພັດຜ່ານ 40 ລັດຂອງສະຫະລັດ, ເຊິ່ງນຳເອົາຫິມະຕົກໜັກ ແລະ ອຸນຫະພູມໜາວເຢັນ, ສົ່ງຜົນກະທົບໂດຍກົງຕໍ່ປະຊາຊົນປະມານ 230 ລ້ານຄົນ. ນີ້ແມ່ນພາຍຸລະດູໜາວທີ່ອັນຕະລາຍທີ່ສຸດທີ່ພັດເຂົ້າຝັ່ງພາກໃຕ້ ແລະ ຕາເວັນອອກຂອງສະຫະລັດອາເມລິກາໃນເກືອບ 10 ປີ, ເຊິ່ງທຳລາຍສະຖິຕິອຸນຫະພູມຄວາມໜາວເຢັນ. ພາຍຸລະດູໜາວນີ້ໄດ້ເຮັດໃຫ້ຄົວເຮືອນ ແລະ ທຸລະກິດຫຼາຍກວ່າ 1 ລ້ານຄົວເຮືອນບໍ່ມີໄຟຟ້າ, ເຮັດໃຫ້ເກີດຄວາມວຸ່ນວາຍໃນຊີວິດປະຈຳວັນຂອງປະຊາຊົນ ຕັ້ງແຕ່ລັດມິສຊິສຊິບປີ ເຖິງນິວຢອກ ແລະ ລັດແມສຊາຊູເຊັດ. ໃນຫຼາຍລັດ, ຫິມະໄດ້ສະສົມສູງເຖິງເກືອບ 1 ແມັດ ຫຼັງຈາກທີ່ຫິມະຕົກລົງມາສອງມື້ຕິດຕໍ່ກັນ. ຝົນທີ່ຕົກໜັກເຮັດໃຫ້ອຸນຫະພູມຫຼຸດລົງຕ່ຳສຸດ. ມີຖ້ຽວບິນຫຼາຍກວ່າ 14,100 ຖ້ຽວຖືກຍົກເລີກທົ່ວສະຫະລັດ ນັບແຕ່ວັນທີ 24 ມັງກອນ 2026. ເນື່ອງຈາກຄວາມຮຸນແຮງຂອງພາຍຸ, ລັດວໍຊິງຕັນ ດີຊີ ກັບອີກ 17 ລັດ ໄດ້ປະກາດພາວະສຸກເສີນ. ຜູ້ຊ່ຽວຊານເຊື່ອວ່າພາຍຸຫິມະໃນປີນີ້ແມ່ນໜຶ່ງໃນຜົນກະທົບຈາກເຫດການສະພາບອາກາດຮຸນແຮງທີ່ເກີດຂຶ້ນເລື້ອຍໆ, ເຊິ່ງເກີດຈາກການປ່ຽນແປງຂອງດິນຟ້າອາກາດ.